ລອງຖ່າຍກ້ອງອັນນີ້ ຂາໄມ້ກັນສັ່ນໃໝ່ກ່ອນ ຂາກ້ອງ GoPro 14 Pro Max ຖ່າຍນີ້ ລອງເບິ່ງ GoPro 14 Pro Max. ພໍດີມື້ວານນີ້ໄປຊື້ອັນນ່າ ໄມ້ກັນສັ່ນມາ ຂາຕັ້ງກ້ອງ ນີ້ ກຳລັງຊິອອກລອງກ້ອງໂຕນີ້ ລອງ GoPro Pro Max ເບິ່ງ ເພາະວ່າມັນບໍ່ມີອິນເຕີເນັດ ເອົາອິນເຕີເນັດອອກແລ້ວນະ ແຕ່ວ່າຊິເອົາໄວ້ໃຊ້ຖ່າຍວິດີໂອວ່າຊັ້ນ ແຕ່ວ່າມາຖ່າຍລອງເບິ່ງວ່າອັນນ່າ ສີມັນຍັງຊິແຈ້ງຄືເກົ່າບໍ່ວ່າຊັ້ນ ຄັນມັນບໍ່ມີອິນເຕີເນັດແລ້ວຫັ້ນນະ. ຄິດວ່າແຈ້ງແຫຼະ ຄິດວ່າແຈ້ງຄືເກົ່າແຫຼະ. ກຳລັງຊິອອກບ້ານອີກລະ ອອກບ້ານຊິໄປຕັດຜົມ ສາມມື້ລະ ສີ່ ສາມມື້ລະແມ ອັນນ່າ ວ່າຊິໄປຕັດຜົມຍັງບໍ່ໄດ້ໄປ ມັນບໍ່ແລ້ວຈັກເທື່ອນີ້ ສາມມື້ລະ. ວ່າຊິໄປຕັດຜົມນີ້ສາມມື້ແລ້ວ ຍັງບໍ່ທັນແລ້ວ. ລອງຈັດກ້ອງນີ້ນະ ມັນເປັນຈັ່ງໃດ ຊຸມ ໃສ່ 1X ກໍພໍ. ໂອເຄ ທ້ອງຟ້າມືດອີກລະ ໄອ້ກໍຕຽມຟໍລົງທາງຫຼັງລົດ. ອັບເດດດິນຟ້າອາກາດ ອາກາດອຸ່ນ ອາກາດອຸ່ນລະ. ມື້ນີ້ຕ້ອງຕັດຜົມໃຫ້ໄດ້ມື້ນີ້ ຜົມຍາວອີ່ຫຼີ ເດືອນໜຶ່ງໄດ໋ນີ້ ເດືອນໜຶ່ງຕັດເທື່ອໜຶ່ງ ສາມມື້ລະໄປ ນາຍຊ່າງປະຈຳບໍ່ມາ ມື້ນີ້ເລີຍຊິໄປຈອບໃໝ່ວ່າມັນມາບໍ່ ບໍ່ມາກໍບໍ່ໄດ້ຕັດຄືເກົ່າ. ຕ້ອງຕັດແຕ່ຜູ້ດຽວ ເພາະວ່າຜູ້ອື່ນຕັດບໍ່ໄດ້ເລື່ອງ. ສະໂນບໍ່ມາລະ ອຸ່ນ ອາກາດອຸ່ນນີ້ ສະໂນກັນຊິບໍ່ມາ ມັນບໍ່ມາເດ້ ມັນຊິມາເດ້ ອາກາດອຸ່ນແນວນີ້ນະ. ໂອເຄ ມື້ນີ້ວັນທີ 3 ຂອງເດືອນ December ແລ້ວ ຍັງອີກອັນນ່າ ສອງສາມອາທິດ ຊິມີງານປາຕີ້ ໄປເດີ ໄປຮ່ວມງານປາຕີ້ ເຄົ້າດາວ ງານເຄົ້າດາວ ຂອງທາງພວກເຮົາໄດ້ຊິຈັດເອງ ງານເຄົ້າດາວ ງານເຄົ້າດາວ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2026 ຍັງອີກສາມທິດ ສາມທິດປາຍ December ວັນທີ 31 ນະ ງານ Party Night Party ຖືກວັນພຸດ ຖືກວັນພຸດ ເຄົ້າດາວ. ໂອເຄ ນັ້ນນະ ຊິໄປຕໍ່ອັນນ່າຕູ້ເຢັນ ນ້ຳຕູ້ເຢັນໃຫ້ອັນອາຈານ ກໍເພິ່ນກໍຍັງບໍ່ທັນເອົາຂຶ້ນເທື່ອ ເພິ່ນບໍ່ທັນເອົາຕູ້ເຢັນໃໝ່ຂຶ້ນເທື່ອ ໄປຕໍ່ສາຍນ້ຳໃຫ້ເພິ່ນນະ ເຫັນເພິ່ນໂທມາແຕ່ວານນີ້ ມື້ນີ້ໂທໄປ ເພາະວ່າຍັງບໍ່ໄດ້ເອົາຕູ້ເຢັນຂຶ້ນເທື່ອ. ນີ້ໄອ ໄອ ສະເກັດໄອນີ້ ສະເກັດໄອ ໄປ ໄປ ເບິ່ງຕາເວັນພຸ້ນ ຂີ້ເຝື້ອບັງຢູ່ ຢາກອອກມາທິດ ສຸດໃຈເລີຍ ຢາກອອກມາເລີຍ ອອກບໍ່ໄດ້ ມີແນວບັງຢູ່ ຂີ້ເຝື້ອບັງຢູ່. ມາຈອດລໍຖ້າເພິ່ນເຂົ້າໄປຊື້ອັນອາຫານຢູ່ໃນເລດແອັບໂປນີ້ນິດໜຶ່ງ ໄປຊື້ອັນທ້ອງປາກົດ ຊິມາຕົ້ມປາແດກກິນ ທ້ອງປາກົດນີ້ຕົ້ມປາແດກກິນແຊບ ຢາກກິນຕົ້ມປາແດກທ້ອງປາກົດ ປາກົດວ່າຊັ້ນ. ນີ້ເລດແອັບໂປນີ້ ຂີ້ຄ້ານອອກລົດ ຖ່າຍຢູ່ໃນລົດນີ້ແຫຼະ. ໄປແວ່ຊື້ອັນນ່າ ເຄື່ອງຢູ່ Best Buy ມາ ເຄື່ອງອັນນ່າ ເຮັດວຽກນີ້ແຫຼະ ແວ່ຊື້ຢູ່ Best Buy ມາ. ບັດນີ້ຊິໄປຕັດຜົມມື້ນີ້. ໄປຫາຕັດຜົມມື້ນີ້ ຫຼັງຈາກເພິ່ນຊື້ອັນນ່າ ອອກມາແຕ່ເລດແອບໂປກ່ອນ ໄປຕັດຜົມ. ໂອເຄ. ຄັກຄືກັນ ກ້ອງໂຕນີ້ແຈ້ງທຳມະຊາດດີ. ກ້ອງນີ້ມັນແຈ້ງທຳມະຊາດດີເວີຍ. ກ້ອງອັນໂກໂປຣ ກ້ອງໄອໂຟນອັນນ່າ 14 Pro Max ມັນແຈ້ງທຳມະຊາດ ເພາະວ່າມັນບໍ່ມີອິນເຕີເນັດຢູ່ເດ້. ມັນບໍ່ໄດ້ຜ່ານອິນເຕີເນັດວາຍຟາຍ ກ້ອງລ້າໆນີ້ແຫຼະ ມັນເລີຍແຈ້ງເປັນທຳມະຊາດຂອງມັນເອງ. ໂອເຄ ລອງກ້ອງໄດ້ນີ້ນະ ມັນຍັງໄດ້. ໂອເຄ ຕັດແລ້ວຜົມ ແຮັບປີແລ້ວ ບັດນີ້ໄດ້ຕັດຜົມແລ້ວ ແຮັບປີແລ້ວ ແຮັບປີແລ້ວ. ສາມມື້ສີ່ມື້ແມ່ນລໍຖ້າຕັດຜົມນີ້ ບໍ່ໄດ້ຕັດ ຕັດລະ. ໄປ ກຳລັງຊິກັບບ້ານບັດນີ້. ເບິ່ງດູນີ້ ອາກາດເຢັນຟ້າອາກາດດີ. ມາຕັດຢູ່ມໍ ມາຕັດຢູ່ເຊຍສະມໍພີ້. ນາຍຊ່າງອັນນ່າ ປະຈຳຕົວຢູ່ພີ້ເດ້ ນາຍຊ່າງປະຈຳຕົວຢູ່ພີ້ ເລີຍມາຕັດ ລໍຖ້າ. ມັນບໍ່ມາກໍຕ້ອງໄດ້ລໍຖ້າ. ດຽວນີ້ມັນວ່າມັນມາເຮັດວັນອັງຄານ ວັນພຸດ ພະຫັດແລ້ວ ດຽວນີ້ມັນວ່າ. ໄປຄັບ ນີ້ມິດທາວພີ້. ໂອ້ ດິນຟ້າອາກາດ. ໂອ້ ຕຳຫຼວດ ມາຫຍັງຕຳຫຼວດນີ້. ໂອ້ ເຄື່ອງອອກກຳລັງກາຍແມ່ນໆນີ້ Planet Fitness Planet Fitness ເຂົາອັບໂຫຼດ ເຂົາອັບໂຫຼດຢູ່ ເຂົາອັບໂຫຼດຢູ່ Planet Fitness. One way ticket One way ticket ລົດຫຼາຍຂະໜາດແຖວນີ້ ກວ່າຊິຂ້າມໄຮເວ ກວ່າຊິຂ້າມຫົນທາງ ລົດຫຼາຍ. ໂອ້ ມີແຮງແລ້ວ ໄດ້ຕັດຜົມມາມີແຮງແລ້ວ. ໂຮເລ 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 ໂຮເລ. ນັ່ງຢູ່ໃນລົດເວລາຖ່າຍ ອອກໄປຍ່າງຖ່າຍຢູ່ນອກກະອາກາດເຢັນເນາະ ຍາມນີ້. ຂັບລົດຖ່າຍຊະແມ ມີເວລາໄດ້ອອກໄປຍ່າງຖ່າຍໂລະກຳກາງບ້ານ. ກັບບ້ານລະ. ຖ່າຍເມືອງແອງກອຣິດໃຫ້ເບິ່ງ ເມືອງແອງກອຣິດ. ໂອ້ ໄປແວ່ໃສ່ນ້ຳມັນ ດຽວນີ້ນ້ຳມັນຊິໝົດແລ້ວນີ້ ເຫັນບໍ່? ຍັງຄ່ອນເຄິ່ງຖັງ ຍັງຄ່ອນກົ້ນຖັງແຫຼະ. ນ້ຳມັນຊິໝົດແລ້ວ ທຳມະດາບໍ່ໄດ້ຂີ່ບໍ່ໝົດປານນີ້ນະ ນ້ຳມັນນີ້. ມື້ນີ້ຄືວ່າໝົດລົງຫຼາຍແທ້ ໄດ້ໃສ່ເຕັມຖັງນີ້ແຫຼະ. ໃສ່ນ້ຳມັນ ມັນພະຍາຍາມຈະໃສ່ນ້ຳມັນຄ່ອນກົ້ນຖັງ ມັນພັມມິງ ອັນນ່າ ພັມມິງຢູ່ໃນແທັງ ມັນເວີກບໍ່ເຕັມສູບມັນ. ຖ້ານ້ຳມັນຄ່ອນເຄິ່ງຖັງນະ ຄືພວກເຈົ້າເອົາອັນນ່າ ດູດພັມມິງ ດູດອອກ ທັງນ້ຳອອກຈາກແທັງຈາກຫຍັງນີ້ແຫຼະ ເວລານ້ຳມັນຄ່ອນແລ້ວ ມັນກະຊ້າລົງແມ່ນບໍ່? ອັນ same thing ອັນນີ້ ພັມມິງຢູ່ໃນຖັງ ແທັງນ້ຳມັນນະ ນ້ຳມັນຄ່ອນກົ້ນຖັງແລ້ວມັນເວີກບໍ່ເຕັມສູບ ມັນກະເຮັດໃຫ້ເຮົາລົດແລ່ນບໍ່ສະດວກ. ແລ່ນຄືບໍ່ອອກນະ. ຖ້ານ້ຳມັນເຕັມຖັງປຶບນີ້ ນ້ຳມັນມັນຖ້ວມອັນປ້ຳ ໂຕປ້ຳຢູ່ໃນແທັງ ນ້ຳມັນຖ້ວມພຸ້ນ ມັນສູບ ມັນເວີກເຕັມສູບດີ ມັນລະລົດລະແລ່ນອອກດີນະ. ທ່ານສັງເກດເບິ່ງເດີ ບໍ່ເຊື່ອເດີ ໃຜເບິ່ງຄລິບນີ້ລະເຮັດເບິ່ງແມ້ ບໍ່ເຊື່ອ. ໃສ່ນ້ຳມັນເຕັມຖັງລະແລ່ນເບິ່ງ ລະແລ່ນຈົນຮອດອັນນ່າ ນ້ຳມັນຄ່ອນກົ້ນຖັງພຸ້ນແຫຼະ ແລ້ວເຈົ້າຊິຮູ້ສຶກວ່າລົດເຈົ້າແລ່ນອອກບໍ່? ຖ້າໃສ່ເຕັມຖັງເຂົ້າປຶບ ມັນແລ່ນອອກດີໂລດ ເພາະວ່າສູບມັນເວີກເຕັມສູບ ອັນນ່າ ເຂົ້າຫ້ອງອັນນ່າ ປ້ຳມັນເວີກເຕັມກຳລັງມັນ. ຖ້ານ້ຳມັນໜ້ອຍ ມັນເຂີນໄປລະ ມັນກໍຄ່ອຍຊ້າລົງ ຊ້າລົງ ອັນລົດກໍແລ່ນບໍ່ຢາກດີປານໃດ. ອັນນັ້ນຂ້ອຍຈຶ່ງວ່າ ສະເພາະຕົວຂ້ອຍນີ້ ຂ້ອຍໃສ່ເຕັມຕະຫຼອດນ້ຳມັນ ບໍ່ໃຫ້ມັນຮອດກະຄ່ອນເຄິ່ງຖັງຫັ້ນນະ ໃສ່ໄວ້ ມັນກໍຊິບໍ່ຕົກໃຈເວລາຂັບລົດຂັບລາ ເຮົາໃສ່ນ້ຳມັນໄວ້ໃຫ້ມັນເຕັມຖັງ ຄ່ອນລົງໜ້ອຍໜຶ່ງກໍໃສ່ໂລດ ໃສ່ບໍ່ໃຫ້ມັນລົງຮອດເຄິ່ງຖັງຫັ້ນນະ. ເພາະວ່າລົດມັນຈຶ່ງແລ່ນອອກດີ ແລ້ວກະເຮົາກໍບໍ່ໄດ້ເຕີມຫຼາຍບາດດຽວຫັ້ນນະ ເຮົາກໍບໍ່ໄດ້ເຕີມຫຼາຍບາດດຽວ. ຖ້າເຮົາປ່ອຍມັນລົງຮອດເຄິ່ງຖັງນີ້ ສຳລັບລົດຂ້ອຍນີ້ເຕີມເປັນ 140 50 ຕອນບໍ່ໄດ້ ມັນຈຶ່ງເຕັມຖັງໄດ້. ສະເພາະນ້ຳມັນ ລາຄານ້ຳມັນດຽວນີ້ເດ້ ຢ່າງໜ້ອຍ 140 50 ໂດນເຕັມຖັງ ລົດນີ້. ຖ້າວ່າເຮົາເຕີມເທື່ອ ບັດລົງໜ້ອຍໜຶ່ງເຮົາເຕີມ ລົງໜ້ອຍໜຶ່ງເຮົາເຕີມ ມັນບໍ່ຕົກໃຈແໝ ບໍ່ຕົກໃຈ. ຖ້າດຽວນີ້ໄປເຕີມນີ້ຕົກໃຈແຫຼະນີ້ ເກືອບເປັນ 100 ພຸ້ນແຫຼະ ຕົກໃຈແຫຼະ ໄປເຕີມບັດນີ້ນີ້ ເພາະວ່າມັນຄ່ອນກົ້ນຖັງພຸ້ນແລ້ວນີ້ ນ້ຳມັນ ໄປເຕີມໃສ່ນີ້ຕົກໃຈໂລດແຫຼະນີ້. ເອົາ ຖ້າເບິ່ງວ່າມັນຊິເທົ່າໃດ.